ກົມຊົນລະປະທານ ແລະ ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ເປັນຂະແໜງການໜຶ່ງທີ່ມີບົດບາດສຳຄັນໃນການພັດທະນາພື້ນຖານການຜະລິດກະສິກຳ ໃນການຄ້ຳປະກັນທາງດ້ານສະບຽງອາຫານ ແລະ ຜະລິດເປັນສິນຄ້າ. ລາຍລະອຽດຕິດຕາມໄດ້ຈາກລາຍງານ. ສະຫາຍ ຄຳພະຈັນ ວົງຊະນະ ເລຂາຄະນະພັກຮາກຖານ ກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ໄດ້ຈັດຂຶ້ນໃນລະຫວ່າງວັນທີ 28 ເຖິງວັນທີ 29 ຕຸລາ 2025 ທີ່ຜ່ານມາ ທີ່ຫ້ອງວ່າການສູນກາງພັກ. ເຊິ່ງສະຫາຍໄດ້ກ່າວວ່າ ຜ່ານມາກົມຊົນລະປະທານໄດ້ເອົາໃຈໃສ່ຕໍ່ກັບວຽກງານຊົນລະປະທານ ເພື່ອໃຫ້ມີຄວາມຮັບປະກັນໃນການສະໜອງນ້ຳໃຫ້ພື້ນທີ່ທຳການຜະລິດ ເພື່ອຮັບປະກັນທາງດ້ານສະບຽງອາຫານ ແລະ ຜະລິດເປັນສິນຄ້າ. ປັດຈຸບັນກົມຊົນລະປະທານສາມາດຕອບສະໜອງນ້ຳໃຫ້ເນື້ອທີ່ທຳການຜະລິດໄດ້ຫຼາຍກວ່າ 500,000 ເຮັກຕາ, ໃນນັ້ນລະດູຝົນ 300,000 ກວ່າເຮັກຕາ ແລະ ລະດູແລ້ງ 200,000 ກວ່າເຮັກຕາ. ແນະນຳຕາງໜ້າໃຫ້ທາງຄະນະພັກ, ຄະນະນຳກົມຊົນລະປະທານ ແລະ ຕາງໜ້າອ້າຍນ້ອງສະມາຊິກຜູ້ແທນສົມບູນເອກະໂຮມສຸດທີ່ມີຄວາມພາກພູມໃຈ. ພວກເຮົາຈະສືບຕໍ່ຈັດຕັ້ງປະຕິບັດວຽກງານຂອງຂະແໜງການຊົນລະປະທານໃຫ້ຮັບປະກັນ ກ້າວໄປສູ່ການນຳໃຊ້ເຕັກນິກເຕັກໂນໂລຊີອັນໃໝ່ ຄືບັນດາທ່ານໄດ້ເຫັນຢູ່ໃນນີ້ ເພື່ອເຂົ້າໃນການປັບປຸງວຽກງານຊົນລະປະທານໃຫ້ມີຄວາມຮັບປະກັນຍິ່ງຂຶ້ນ, ຫຼຸດຜ່ອນເວລາ, ຫຼຸດຜ່ອນຕົ້ນທຶນການນຳໃຊ້ ແລ້ວກະຫຼຸດຜ່ອນຕົ້ນທຶນການຜະລິດໃຫ້ແກ່ພໍ່ແມ່ພີ່ນ້ອງຊາວກະເສດຕະກອນເຮົາໃນຕໍ່ໜ້າ. ດັ່ງນັ້ນ ວຽກງານຊົນລະປະທານເປັນວຽກງານໜຶ່ງທີ່ມີຄວາມຈຳເປັນ ແລະ ສຳຄັນ ຄືດັ່ງທີ່ບັນດາທ່ານໄດ້ຮັບຊາບວ່າ ວຽກງານຊົນລະປະທານນີ້ເປັນວຽກງານທີ່ສະໜອງນ້ຳໃຫ້ແກ່ການຜະລິດກະສິກຳ. ບໍ່ວ່າທຸກສິ່ງທຸກຢ່າງ ຖ້າພວກເຮົາຂາດນ້ຳ ກໍບໍ່ສາມາດຈະເລີນເຕີບໂຕໄດ້. ດັ່ງນັ້ນ ນ້ຳຄືຊີວິດ, ນ້ຳຄືສ່ວນໜຶ່ງທີ່ເຂົ້າໄປຫຼໍ່ລ້ຽງໃຫ້ແກ່ການປູກ, ການລ້ຽງ, ໃຫ້ແກ່ການຈະເລີນເຕີບໂຕ. ສະຫາຍ ເພັດປະນີແສງ ສ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ຍາມໃດສະຖາບັນກໍໄດ້ຄົ້ນຄວ້າຮັບໃຊ້ໜ້າທີ່ການເມືອງໃຫ້ກະຊວງ, ໂດຍສະເພາະແມ່ນແນວພັນພືດ ແລະ ແນວພັນສັດ ແລະ ສິ່ງທີ່ພົ້ນເດັ່ນກວ່າໝູ່ກໍແມ່ນແນວພັນເຂົ້າ ສາມາດກຸ້ມຕົນເອງ ແລະ ໄລຍະ 5 ປີທີ່ຜ່ານມາ ສາມາດຜະລິດແນວພັນໃໝ່ໄດ້ 15 ແນວພັນ ແລະ ມີແປດແນວພັນທີ່ເປັນສິນຄ້າສົ່ງອອກທັງພາຍໃນ ແລະ ຕ່າງປະເທດ. ນອກຈາກນັ້ນກໍຍັງມີການຄົ້ນຄວ້າແນວພັນສັດ ແລະ ແນວພັນຫຍ້າທີ່ເປັນອາຫານສັດ ແລະ ເຕັກນິກຕ່າງໆເຂົ້າໃນການຜະລິດກະສິກຳເພື່ອເປັນສິນຄ້າ. ສະຖາບັນເຮົາເປັນສະຖາບັນວິທະຍາສາດ ຮັບຜິດຊອບໃນການຄົ້ນຄວ້າ ພັດທະນາແນວພັນພືດ, ແນວພັນສັດ ແລະ ເຕັກໂນໂລຢີຕ່າງໆໃນການຜະລິດ ເພື່ອສົ່ງເສີມປະຊາຊົນໄດ້ນຳໃຊ້ສຳລັບຜະລິດ ເພື່ອຄ້ຳປະກັນສະບຽງອາຫານ ແລະ ກະຜະລິດເປັນສິນຄ້າ. ພົ້ນເດັ່ນພວກເຮົານີ້ແມ່ນ ປັດຈຸບັນນີ້ພວກເຮົາການຄົ້ນຄວ້າພັດທະນາແນວພັນເຂົ້ານີ້ແມ່ນເຮົາກຸ້ມຕົນເອງເນາະ ແລະກະອັນໜຶ່ງແມ່ນແນວພັນເຂົ້າກຸ້ມຕົນເອງ ບໍ່ໄດ້ນຳເຂົ້າຈາກຕ່າງປະເທດ, ສອງ ແນວພັນມັນຕົ້ນ ພວກເຮົາກໍສາມາດຜະລິດກຸ້ມຕົນເອງໄດ້ ແລະກະສາມແມ່ນແນວພັນໝາກກາເຟ, ສາມແນວພັນນີ້ແມ່ນພວກເຮົາກຸ້ມຕົນເອງ ແລະ ສະເພາະແນວພັນຜັກ ພວກເຮົາກຳລັງລິເລີ່ມໃນການຜະລິດເນາະ ເຊິ່ງວ່າເຮົາ ປັດຈຸບັນເຮົາສາມາດກຸ້ມໄດ້ປະມານ 20% ຂອງຄວາມຕ້ອງການແນວພັນຜັກທັງໝົດໃນທົ່ວປະເທດ. ເພາະວ່າການຄົ້ນຄວ້າມັນຕ້ອງໄດ້ເຮັດໄປຕະຫຼອດ ເຮັດໄປເລື້ອຍໆ ເພາະວ່າສະພາບແວດລ້ອມມີການປ່ຽນແປງ, ມີນ້ຳຖ້ວມ, ມີແຫ້ງແລ້ງ ແລະ ແນວພັນພືດ, ແນວພັນສັດຕ້ອງໄດ້ພັດທະນາໃໝ່ໆ ເພື່ອໃຫ້ຮອງຮັບການປ່ຽນແປງຂອງສະພາບແວດລ້ອມ. ເພາະເຮົາຕາມແຜນ 5 ປີຂ້າງໜ້ານີ້ ເຮົາຕ້ອງມີແນວພັນເຂົ້າຢ່າງໜ້ອຍຫ້າແນວພັນ, ແນວພັນໃໝ່ ເປັນແນວພັນທົນນ້ຳຖ້ວມ, ທົນແຫ້ງແລ້ງ ຫຼືວ່າທົນການລະບາດຂອງພະຍາດແມງໄມ້ເນາະ ແລະ ແນວພັນພືດອື່ນໆເນາະ, ພືດທົນຮ້ອນ, ແນວພັນຜັກທົນຮ້ອນ. ເພາະໃນເດືອນ 4 ເດືອນ 5 ນີ້ມັນອາກາດຮ້ອນ ປູກຜັກບໍ່ໄດ້, ພວກເຮົາຕ້ອງພັດທະນາແນວພັນຜັກທົນຮ້ອນ ເພື່ອໃຫ້ປະຊາຊົນໄດ້ນຳໃຊ້ໃນການຜະລິດເນາະ. ເຂົ້ານີ້ກໍຕ້ອງພັດທະນາແນວພັນເຂົ້າຕ້ອງການນ້ຳໜ້ອຍ ໝາຍວ່າເພື່ອຫຼຸດຜ່ອນການປ່ອຍ ເອີ້ນວ່າອາຍແກັສເຮືອນແກ້ວນະ ເພື່ອເປັນມິດ ການຜະລິດເຂົ້າໃຫ້ເປັນມິດກັບສິ່ງແວດລ້ອມ. ຈະບໍ່ໄດ້ປູກແບບຂັງນ້ຳແບບດັ້ງເດີມ, ປູກແບບສະພາບໃຫ້ດິນຊຸ່ມ ຄືໜານຜັກນີ້ນະເນາະ ເພື່ອປະຢັດນ້ຳ ແລະກໍເປັນມິດສິ່ງແວດລ້ອມ. ອັນນີ້ເປັນແນວພັນໃໝ່ທີ່ພວກເຮົາຈະການຄົ້ນຄວ້າ ແລະກໍຈະສົ່ງອອກສູ່ການຜະລິດໃນອະນາຄົດ. ສະນັ້ນ ເພື່ອເປັນການປະກອບສ່ວນ ແລະ ບັນລຸເປົ້າໝາຍທີ່ວາງໄວ້ຂອງຮ່າງບົດລາຍງານການເມືອງຂອງຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງພັກ, ເອົາໃຈໃສ່ເພີ່ມທະວີການຄຸ້ມຄອງກະສິກຳ ແລະ ສິ່ງແວດລ້ອມ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຊົນລະປະທານໄດ້ຮັບການພັດທະນາ, ຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດປ່າໄມ້, ສິ່ງແວດລ້ອມ ຕາມທິດຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງ.